ສະບາຍດີ. ມື້ນີ້ເຮົາຊິມາລອງເຮັດຍຳສະຫຼັດກິນເບິ່ງ. ມາເບິ່ງສ່ວນປະກອບຂອງມັນມີຫຍັງແດ່ເນາະ. ສ່ວນປະກອບຂອງມັນ ອັນນີ້ກໍມີໄຂ່ທີ່ຕົ້ມແລ້ວ, ນ້ຳໝາກນາວ, ນ້ຳຕານ, ຫອມບົ່ວ, ຫອມບົ່ວຈຽວ, ກະຖິນ ບໍ່ແມ່ນ ອັນ ໝາກຖົ່ວດິນທີ່ເຮົາຕຳແລ້ວ ແລ້ວກໍນ້ຳປາ, ໝາກເລັ່ນ ແລ້ວກະຊີ້ນໝູທີ່ເຮົາຂົ້ວໄວ້ແລ້ວ, ຜັກໃນນີ້ສະຫຼັດ, ໝາກແຕງ, ຫອມປ້ອມ, ຫອມບົ່ວ. ມາ ເຮົາຊິມາເຮັດນ້ຳກັນເລີຍເນາະ, ເຮັດນ້ຳສະຫຼັດ.